ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 70 ປີ, 20 ມັງກອນ 1949 ເຖິງ 20 ມັງກອນ 2019 ໄດ້ມີພິທີເປີດງານວາງສະແດງສິນຄ້າ ໂດຍມີບັນດາບໍລິສັດ ແລະ ຫ້າງຮ້ານຕ່າງໆ ເຂົ້າຮ່ວມ 30 ກວ່າຮ້ານ ຢູ່ທີ່ເດີ່ນພະທາດຫຼວງ ນັບແຕ່ວັນທີ 4 ເຖິງວັນທີ 9 ມັງກອນນີ້. ພິທີເປີດງານວາງສະແດງສິນຄ້າ ແລະ ຜະລິດຕະພັນກອງທັບ ໄດ້ຈັດຂຶ້ນໃນມື້ວັນທີ 4 ມັງກອນ 2019 ທີ່ເດີ່ນທາດຫຼວງ, ໂດຍການເຂົ້າຮ່ວມເປັນກຽດໃນພິທີຂອງທ່ານ ພົນໂທ ພູວົງ ວົງພົມ ຮອງລັດຖະມົນຕີກະຊວງປ້ອງກັນປະເທດ, ພ້ອມດ້ວຍບັນດາຮອງລັດຖະມົນຕີເຈົ້າຄອງນະຄອນຫຼວງ, ພ້ອມດ້ວຍຄະນະນຳຈາກກະຊວງ, ອົງການອ້ອມຂ້າງ, ສູນກາງ ແລະ ແຂກຖືກເຊີນເຂົ້າຮ່ວມ. ພາຍໃນງານມີບັນດາບໍລິສັດ ແລະ ຮ້ານວາງສະແດງສິນຄ້າຈາກກອງທັບເຂົ້າຮ່ວມ 30 ກວ່າຮ້ານ ເຊັ່ນ ກຸ່ມລັດວິສາຫະກິດພັດທະນາກະສິກຳ, ອຸດສາຫະກຳ ແລະ ບໍລິການຂາເຂົ້າຂາອອກ, ຫໍສະໝຸດກອງທັບ, ບໍລິສັດດາວຮຸ່ງຈຳກັດ, ບໍລິສັດລາວຢູນຈຳກັດ, ບໍລິສັດພູຫຼວງບໍລິການຊີເຈາະ ແລະ ຈູດລະເບີດ, ກຸ່ມບໍລິສັດລັດວິສາຫະກິດລາວເດີນອາກາດ, ລັດວິສາຫະກິດການຄ້າຂາເຂົ້າຂາອອກກອງທັບ ແລະ ອື່ນໆ. ພາຍໃນງານດັ່ງກ່າວນີ້ ແມ່ນໄດ້ນຳເອົາບັນດາຜະລິດຕະພັນທີ່ບໍລິສັດ ແລະ ທາງກຸ່ມເຂົ້າມາວາງສະແດງໃຫ້ກັບພໍ່ແມ່ປະຊາຊົນໄດ້ເຂົ້າຊົມ ແລະ ຊື້ ນັບຕັ້ງແຕ່ວັນທີ 4 ເຖິງວັນທີ 9 ມັງກອນນີ້. ພົນໂທ ພູວົງ ວົງພົມ ຮອງລັດຖະມົນຕີກະຊວງປ້ອງກັນປະເທດ ກໍໄດ້ໃຫ້ຮູ້ເຖິງຈຸດປະສົງຫຼັກຂອງການຈັດງານໃນຄັ້ງນີ້ວ່າ, ຈຸດປະສົງຫຼັກກໍເພື່ອສະແດງເຖິງຈິດໃຈການເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງຂອງກອງທັບ ອັນໜຶ່ງ. ອັນທີສອງມາ ເພື່ອສືບຕໍ່ເສີມຂະຫຍາຍທ່າແຮງຂອງກອງທັບໃຫ້ກ້າວຂຶ້ນ, ໃຫ້ມວນຊົນ, ໃຫ້ເຍົາວະຊົນລຸ້ນຫຼັງເຫັນໄດ້ຄວາມໝາຍຄວາມສຳຄັນຂອງກອງທັບ. ໃນໂອກາດທີ່ຈັດຕັ້ງສະເຫຼີມສະຫຼອງວັນສ້າງຕັ້ງກອງທັບຄົບຮອບ 70 ປີນີ້, ຂ້າພະເຈົ້າກໍມີຄວາມພູມໃຈຫຼາຍ ວ່າເຫັນໄດ້ຄວາມເຕີບໃຫຍ່ຂະຫຍາຍຕົວຂອງກອງທັບເຮົາ. ສຳຄັນທີ່ສຸດແມ່ນການ ເອີ້ນວ່າເພິ່ງຕົນເອງ, ກຸ້ມຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງຂອງກອງທັບ. ຖືວ່າໄທເຮົາບໍ່ໄດ້ຊື້ຈາກຕ່າງປະເທດ. ເຄື່ອງຈຳນວນໜຶ່ງ ເປັນຕົ້ນເຄື່ອງນຸ່ງຫົ່ມ ແລ້ວກະທັງໝົດນັບແຕ່ຫົວຮອດຕີນ, ແຕ່ຕີນຮອດຫົວ ຖືວ່າໄທເຮົາກຸ້ມຕົນເອງພາຍໃນກອງທັບ. ອັນນີ້ກໍມີຄວາມຮູ້ສຶກດີຫຼາຍທີ່ກອງທັບໄດ້ກຸ້ມຕົນເອງ. ແລ້ວໃນງານວາງສະແດງສິນຄ້ານີ້ ກໍຢາກໃຫ້ເຊີນຊວນບັນດາພໍ່ແມ່ພີ່ນ້ອງຊາວນະຄອນຫຼວງວຽງຈັນ ຫຼື ຊາວຕ່າງແຂວງ, ນາຍ ແລະ ພົນທະຫານ, ນາຍຕຳຫຼວດ ທັງໝົດທຸກພາກສ່ວນ ເຂົ້າມາຊົມ ແລະ ກໍເຂົ້າມາເບິ່ງຜະລິດຕະພັນຂອງກອງທັບ ເພື່ອເຫັນໄດ້ການເຕີບໃຫຍ່ເຂັ້ມແຂງຂອງກອງທັບເຮົາ. ການວາງສະແດງສິນຄ້າ ແລະ ຜະລິດຕະພັນກອງທັບໃນຄັ້ງນີ້ ປະກອບມີສີ່ພາກສ່ວນໃຫຍ່ທີ່ເຂົ້າຮ່ວມ ເຊັ່ນ ພາກສ່ວນກົມກອງບໍລິຫານກອງທັບ, ຫົວໜ່ວຍທຸລະກິດກອງທັບ, ຫົວໜ່ວຍການຜະລິດທຸລະກິດ ເຊິ່ງແມ່ນສະພາການຄ້າ ແລະ ອຸດສາຫະກຳ ແລະ ບັນດາຫ້າງຮ້ານເອກະຊົນເຂົ້າຮ່ວມຈຳນວນໜຶ່ງ. ທ່ານຜູ້ຊົມທີ່ເຄົາລົບ, ສຳລັບງານວາງສະແດງດັ່ງກ່າວນີ້ ຖືໄດ້ວ່າເປັນໜຶ່ງໃນກິດຈະກຳຂອງການຈັດຂຶ້ນມາເພື່ອເປັນການສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 70 ປີ. ພາຍໃນງານດັ່ງກ່າວນີ້ໄດ້ນຳເອົາບັນດາຜະລິດຕະພັນທີ່ມີຄວາມຫຼາກຫຼາຍ ລວມໄປເຖິງຜົນງານທີ່ໂດດເດັ່ນຕະຫຼອດໄລຍະ 70 ປີທີ່ຜ່ານມາ ມາຮ່ວມໃນງານວາງສະແດງດັ່ງກ່າວນີ້. ສະນັ້ນຈຶ່ງຂໍເຊີນຊວນບັນດາທ່ານຜູ້ຊົມ ກໍຄືມວນຊົນທາງບ້ານ ໃຫ້ມາເຂົ້າຮ່ວມຊົມ ແລະ ຮ່ວມຊື້ບັນດາຜະລິດຕະພັນທີ່ມີພາຍໃນງານດັ່ງກ່າວ ນັບຕັ້ງແຕ່ວັນທີ 4 ເຖິງວັນທີ 9 ມັງກອນ ທີ່ເດີ່ນພະທາດຫຼວງ.